ນີ້ແມ່ນຄອບຄົວຈັນທະວົງ. ພວກເຂົາຄືວ່າຈັດການເງິນທີ່ມີໄດ້ດີຕະຫຼອດແທ້, ມີໃຊ້ຈົນຮອດທ້າຍເດືອນພຸ້ນ. ພວກເຂົາເຮັດໄດ້ແນວໃດ? ມັນເປັນແນວນັ້ນໄດ້ຍ້ອນວ່ານາງຄຳມີແນວຄວາມຄິດ, ມີຄວາມຮູ້ໃນການວາງແຜນການເງິນ. ການວາງແຜນການເງິນແມ່ນຫຍັງ? ມັນແມ່ນຫົນທາງທີ່ຈະພາໃຫ້ທ່ານມີເງິນໃຊ້ພຽງພໍຈົນຮອດທ້າຍເດືອນ. ມັນເປັນແຜນງ່າຍໆ ທີ່ເຮົາຮວບຮວມວ່າລາຍຮັບທັງໝົດຂອງຄອບຄົວທ່ານມີເທົ່າໃດ ແລະ ເອົາໄປທຽບໃສ່ກັບຄ່າໃຊ້ຈ່າຍຕ່າງໆ. ສິ່ງທີ່ສຳຄັນແມ່ນ ທ່ານຕ້ອງວາງເປັນໄລຍະ ເຊັ່ນ ວາງແຜນການໃຊ້ຈ່າຍສຳລັບ 1 ເດືອນ. ຖ້າສົງໄສວ່າເປັນຫຍັງເງິນຄືໝົດໄວກ່ອນຮອດທ້າຍເດືອນ, ມັນອາດເປັນຍ້ອນວ່າທ່ານບໍ່ໄດ້ວາງແຜນທີ່ເໝາະສົມໄວ້. ຖ້າທ່ານຕິດຕາມການໃຊ້ຈ່າຍຢູ່ໃນແຜນ, ທ່ານຈະເຫັນວ່າເງິນຖືກໃຊ້ໄປກັບສິ່ງໃດແດ່ ເຊັ່ນ ອາຫານ, ສຸຂະພາບ, ນ້ຳມັນ, ບັດໂທລະສັບ, ສິ່ງມຶນເມົາ, ເສື້ອຜ້າ ແລະ ອື່ນໆ. ຂໍ້ດີຂອງການວາງແຜນການເງິນກໍຄື ທ່ານສາມາດເລືອກ ແລະ ວາງແຜນວ່າຈະໃຊ້ເງິນທີ່ມີຈຳກັດນັ້ນແນວໃດ ແລະ ທ່ານຈະບໍ່ແປກໃຈເວລາບໍ່ເຫຼືອເງິນໃຫ້ຈ່າຍ ໃນຕອນທີ່ຢາກຊື້ອາຫານໃຫ້ລູກ ຫຼື ເອົາໄປໃຊ້ຈ່າຍເວລາໄປໂຮງໝໍນ້ອຍ. ການວາງແຜນແບບນີ້ຍັງເຮັດໃຫ້ທ່ານສາມາດທ້ອນເງິນໄດ້ອີກ, ອາດຈະເປັນການທ້ອນເງິນໄລຍະສັ້ນ ໂດຍທ້ອນເງິນຈຳນວນໜ້ອຍໆທຸກໆມື້ ເພື່ອເອົາໄປຊື້ສິ່ງສຳຄັນໃນທ້າຍເດືອນ ຫຼື ອາດຈະເປັນການທ້ອນເງິນໄລຍະຍາວ ໂດຍການທ້ອນເງິນທຸກໆເດືອນ ເພື່ອເອົາໄປຊື້ຂອງໃຫຍ່ໆໃນທ້າຍປີ. ທ່ານສາມາດທ້ອນເງິນໄວ້ຢູ່ເຮືອນ, ຢູ່ຄັງເງິນບ້ານ ຫຼື ສະຖາບັນບໍລິການດ້ານການເງິນ. ເຄັດລັບທີ່ສຳຄັນແມ່ນ ໃຫ້ທ່ານເຮັດຕາມແຜນທີ່ວາງໄວ້. ເຖິງມັນຈະເບິ່ງຄືວ່າທ່ານມີເງິນຫຼາຍໃນຕົ້ນເດືອນ, ແຕ່ທ່ານຢ່າໃຊ້ມັນໝົດ, ເພາະທ່ານຍັງຕ້ອງການໃຊ້ມັນອີກໃນພາຍຫຼັງ. ແລະ ນັ້ນກໍຄືວິທີທີ່ນາງຄຳໃຊ້ພະລັງການວາງແຜນການເງິນຂອງລາວ. ຜົວຂອງລາວພູມໃຈໃນໂຕຂອງລາວຫຼາຍ. ພວກເຂົາສາມາດທ້ອນເງິນຈົນພຽງພໍສົ່ງລູກສາວໄປໂຮງຮຽນໄດ້ ແລະ ລູກໆທີ່ເຫຼືອໃນຄອບຄົວກໍມີສຸຂະພາບແຂງແຮງ, ມີອາຫານກິນ ແລະ ມີເງິນແຮ່ໄວ້ເວລາສຸກເສີນ. ຈັ່ງແມ່ນຊີວິດດີ.